ສະບາຍດີເນາະ. ຕອນນີ້ເຮົາມາເບິ່ງ proof ເນາະ, ເຮົາມາເບິ່ງ proof ໂຕທີ່ວ່າ ມື້ນີ້ຂ້າພະເຈົ້າໄດ້ຖອນໄປ, ທຳການຖອນນີ້ໃນຕອນເຊົ້ານີ້ເນາະ, ວັນທີ 7 ເດືອນ 9 ປີ 2019 ເນາະ. ບໍ່ຮູ້ວ່າອະນາຄົດຈະນານສ່ຳໃດ ແລະ ມັນຈະປິດໄປ, ແຕ່ວ່າສຳລັບເວັບນີ້ເປີດໄດ້ປີກວ່າແລ້ວ ຍັງໄດ້ກຳໄລຄືເກົ່າເນາະ, ມື້ລະ 1 ຫາ 3% ຕາມແພັກເກັດເນາະ. ຕອນນີ້ໄປເບິ່ງໂຕນີ້, ໂຕນີ້ແມ່ນຂ້າພະເຈົ້າໄດ້ຖອນນານແລ້ວ, ແຕ່ວ່າເຮົາໄປເບິ່ງໂຕທີ່ລ່າສຸດເມື່ອເຊົ້ານີ້ ມັນຈະຢັ້ງຢືນໄດ້ໃຫ້ທຸກຄົນເນາະ. ສະແດງວ່າໂຕນີ້ເຮົາໄປເບິ່ງຈຳນວນນີ້ເດີ ແລ້ວກໍເບິ່ງຈະຕັດຄ່າທຳນຽມເທົ່າໃດເນາະ ເວລາ, ແລ້ວເຮົາໄປເບິ່ງໂຕນີ້ ເພາະວ່າກຳລັງລັອກເອົາ. ດຽວເດີ ເຮົາເບິ່ງ ລັອກອິນກ່ອນເນາະ, ເບິ່ງໃຫ້ລາຍລະອຽດ. ເວັບນີ້ບໍ່ແມ່ນວ່າ ຈະບໍ່ຮູ້ວ່າມັນມື້ໃດເນາະ ມັນຈະປິດໄປເນາະ, ແຕ່ວ່າສຳລັບເຂົາວ່າເປັນການຂຸດ, ແຕ່ຂ້າພະເຈົ້າກໍບໍ່ສາມາດກາຣັນຕີໄດ້ວ່າມັນເປັນການຂຸດ 100%, ແຕ່ວ່າມັນກໍເປັນເວັບໃນລັກສະນະຂຸດ ຫຼືວ່າລົງທຶນເນາະ ໂຕນີ້. ແຕ່ເວັບຂຸດຈິງໆຫັ້ນນະ ທີ່ແທ້ຈິງນະ, ຖ້າໃຜສົນໃຈກໍຖາມຂ້າພະເຈົ້າ ຈະແນະນຳເວັບທີ່ຂຸດຈິງໃຫ້ເອງ. ແຕ່ເວັບນີ້ກໍລັກສະນະຂຸດຈິງ ແລ້ວກໍມີບາງຢ່າງທີ່ເຮົາເບິ່ງນະ ມັນຈະເປັນລັກສະນະທີ່ເປັນເວັບລົງທຶນທົ່ວໄປເນາະ. ແຕ່ວ່າສຳລັບຄຳທີ່ວ່າຍັງຖອນໄດ້ບໍ່ ຈະຈ່າຍຈິງບໍ່? ຕອນນີ້ຈ່າຍຈິງເດີ ທຸກຄົນໃຫ້ເຂົ້າໃຈວ່າຈ່າຍຈິງ. ຖ້າໃຜໄດ້ລົງໄປແລ້ວນະ ຕອນນີ້ສາມາດຖອນໄດ້ເນາະ, ບິດຄອຍ ຫຼືວ່າສະກຸນຫຍັງກໍຢ່າ, ແຕ່ຂ້າພະເຈົ້າລົງໄປໃນແພັກເກັດເນາະ ໃນໂຕນີ້ເນາະ ແມ່ນບໍ່? 1672 ຄືມື້ນີ້ ເຮົາໄປເບິ່ງໂຕນີ້ 1684 ສະແດງວ່າເຂົາຕັດຄ່າທຳນຽມໄປເນາະ ປະມານທີ່ 12 ຊາໂຕຊິ ຫຼືວ່າເຮົາສາມາດໄປເບິ່ງ history. ໂອ້ຍ ຄືເປັນຈັ່ງຊີ້ ລັອກເອົາໄວແທ້. ເວັບນີ້ບໍ່ໜ້າທີ່ໄປເທຣດມັນບໍ ໂຕໂປໂລເນສເດີ. ບໍ່ຮູ້ວ່າຊ່ວງນີ້ມັນຜິດປົກກະຕິ ເວັບເທຣດນີ້ນະ. ລັອກເອົາບໍ່ທັນ ຊິໄດ້ຖອນອອກໄວໆແຫຼະເນາະ. ໄປເບິ່ງນີ້ ປຶບ ນີ້ເນາະ ອັນນີ້ສະບາຍ ໄປເບິ່ງນີ້ກ່ອນ history ໄປເບິ່ງ history ເນາະ history ທີ່ໄດ້ຈາກອັນນີ້ມາ history ໂຕນີ້ໃນວັນທີ 7 ເນາະ ໂຕນີ້ວັນທີ 7 ມານີ້ ໂຕນີ້ວັນທີ 7 ເດືອນ 9 ເນາະ ນີ້ ໂຕນີ້ ແຕ່ຄ່າທຳນຽມທີ່ຖືກຕັດໄປແລ້ວນັ້ນ ໃຫ້ທຸກຄົນສາມາດຄິດເອົາວ່າ ມັນເທົ່າໃດເທົ່າໃດ. ແຕ່ໂຕນີ້ຂ້າພະເຈົ້າກໍຖອນໄປຄືກັນເດີ ໂຕນີ້ຂ້າພະເຈົ້າກໍໄດ້ຖອນໄປຄືກັນ ແຕ່ວ່າຂ້າພະເຈົ້າຈະຂໍໄປຝາກເຂົ້າຕື່ມອີກເນາະ. ໂຕນີ້ຂ້າພະເຈົ້າຈະຝາກໄປຫຼາຍແລ້ວ ຕອນນີ້ໄດ້ເທົ່ານີ້ ແລ້ວໄປເບິ່ງວ່າມັນໄດ້ຈັ່ງໃດ. ຂ້າພະເຈົ້າເຂົ້ານີ້ເດີ ເວລາທີ່ເຂົ້ານີ້ ຂ້າພະເຈົ້າໄປແພັກເກັດນີ້ເນາະ ແລ້ວໄປດອກຄອຍ ເພາະວ່າດອກຄອຍນີ້ຂ້າພະເຈົ້າມັກໃຊ້ດອກຄອຍເນາະ. ຍັງອີກຕ້ອງ 40 ເນາະ ແລ້ວສະແດງວ່າຍັງບໍ່ ຂ້າພະເຈົ້າຕ້ອງໄປຝາກ ທົດລອງຂ້າພະເຈົ້າໄປຝາກໂຕນີ້ເຂົ້າເນາະ ໂຕທີ່ຕອນເຊົ້ານີ້ຖອນ ແລ້ວກໍຝາກຄືນເຂົ້າໄປ ຝາກເຂົ້າມາທີ່ນີ້. ເອົ້າ ຄືລັອກເອົາເສີຍ ລັອກອິນອີກ. ໂອ້ ຄືລັອກເອົາໄວແທ້ເນາະ. ນີ້ຂ້າພະເຈົ້າຈະໄປແນະ deposit ເລືອກເປັນດອກຄອຍ ເລືອກເປັນດອກຄອຍ ຝາກທີ່ວ່າ 1000 ປາຍນີ້. ອໍ ລັອກເອົາຕະຫຼອດ ຊິໄດ້ຖອນເຂົ້າໄວໆ. ໜ້າຈະບໍ່ເຂົ້າເວັບ. ເອົ້າ security ເວັບນີ້ບໍ່ໜ້າໃຊ້ຢູ່ແລ້ວປາ ເວັບແລກປ່ຽນນີ້ນະ ມັນບໍ່ສະດວກໃຊ້ເນາະນີ້. 1 minute before login, requesting another confirmation code. ອໍ ມັນຕ້ອງເປັນຕົວໃໝ່ເນາະ ຂ້າພະເຈົ້າຍັງບໍ່ທັນໄປນັ້ນ. ຕົວນີ້ ຕົວທີສູນ ຕົວນີ້ ເບິ່ງໃຫ້ຈົບ. ອັນນີ້ຄືຄຳຕອບທີ່ຊັດເຈນເນາະ ທີ່ຂ້າພະເຈົ້າຍັງຫຼິ້ນໄດ້ຢູ່ ແຕ່ບໍ່ຮູ້ວ່າອະນາຄົດນີ້ມັນຈະເປີດປິດມື້ໃດກໍບໍ່ຮູ້ ແຕ່ຂ້າພະເຈົ້າ ທຸກມື້ນີ້ຂ້າພະເຈົ້າຍັງຫຼິ້ນໄດ້ຢູ່ເດີ. ທຸກຄົນທີ່ໃຜໄດ້ລົງໄປແລ້ວກໍສາມາດຖອນໄດ້ເນາະ ຕອນນີ້ ສຳລັບຕອນນີ້. ຕອນນີ້ເຮົາໄປນະ ເຮົາໄປ deposit ເຂົ້າອີກເນາະ deposit ແຕ່ຕົວນີ້ເປັນ Dogecoin. ໂອ້ຍ ເຮີ້ຍ ເຮີ້ຍ ນີ້ ເຮົາຖອນອອກຕົວນີ້ເນາະ ແຕ່ເຮົາເບິ່ງຄ່າທຳນຽມກ່ອນ ຄ່າທຳນຽມເທົ່າໃດ? ຖອນອອກ ຄ່າທຳນຽມຢູ່ທີ່ 20 ເນາະ ແລ້ວລົບເອົາສ່ວນທີ່ໄດ້ເຫຼືອ ຍັງເຫຼືອ 5 ເນາະ 15 ນະ 1652 ແລ້ວເຮົາ ເວລາທີ່ເຮົາຝາກເຂົ້ານະ ເຮົາຕ້ອງເອົາຈຳນວນທີ່ມັນຖືກໆ 1652 ຄລິກໄປທີ່ນີ້ ປັບ ລໍຖ້າແປັບດຽວເດີ ໄວ້ຢ້ານຕົວນີ້ມັນຊິລັອກເອົາອີກແຫຼະ. ເນັດຊ້າເນາະ ເນັດຊ້າ ເນັດຊ້າ ເນັດຊ້າເດີ. ເນາະ ເວລານີ້ເຮົາກໍ copy ເອົາຕົວນີ້ ຂ້າພະເຈົ້າ copy ເອົາຕົວທີ່ນີ້ໄປ ເພາະວ່າຕົວເລກ ID ແຕ່ລະຄັ້ງທີ່ຂ້າພະເຈົ້າ copy ຫັ້ນນະ ເມົາຂອງຂ້າພະເຈົ້າຖືກຄົນຕ່າງປະເທດແຮັກເກີຢູ່ແລ້ວ ຂ້າພະເຈົ້າຕ້ອງເອົາແບບນີ້ໄປເພື່ອຕົວນີ້ບໍ່ໄປ ແລ້ວຢ່າງນີ້ເນາະ ເອົາ ມັນມີບັນຫາເລື່ອງ ໂອເຄ ມາລະ ທີນີ້ກໍມາຖອນ Dogecoin ຖອນເທົ່ານີ້ເນາະ. ກະເປົາ address ໄວ້ນີ້ ຄລິກຕົວນີ້ອອກ 1672 ໄດ້ຮັບຕົວນີ້ ຕົວນີ້ ຕົວທີ່ໄດ້ຮັບນີ້ຄືຕົວນີ້ເນາະ ຄືອັນນີ້ເນາະ. ເຮົາຕ້ອງເອົາໃຫ້ມັນຖືກໆຈຳນວນ ມັນຈຶ່ງມາຮອດເດີ ຝາກໄປ ຮຽບຮ້ອຍ ແລ້ວກໍໄປຄລິກ confirm. ຄລິກ send fund ເນາະ ຄລິກຕົວນີ້ ຮຽບຮ້ອຍ ລໍຖ້າຜົນທີ່ອອກມາທີ່ນີ້. ນີ້ຄືຂ້າພະເຈົ້າທີ່ຝາກເງິນໄປ ມັນຈະແລ່ນໄປຈັ່ງຊີ້ ລໍຖ້າຜົນ. ເອົາເນາະ ຕອນນີ້ມາຮອດແລ້ວ ເຮົາເບິ່ງເນາະ ເບິ່ງ history ມັນເປັນຈິງ ຝາກກໍເຂົ້າ ຖອນກໍເຂົ້າເນາະ. ອັນນີ້ຝາກມາເນາະ ວັນທີ ມັນເປັນອັນນີ້ນີ້ ໂຕມື້ກີ້ແມ່ນບໍ່ 1652 ແລ້ວໄປຊື້ອັນນີ້ນະ ປັບໄປນີ້ ປຶບ ໄປນີ້ເນາະ ເພີ່ມ ນີ້ ປັບ ເຂົ້າ ຍ້ອນວ່າເຮົາມີເລກຈຸດເນາະ ເອົາເລກຈຸດອອກ ຮຽບຮ້ອຍ ນີ້ ຮຽບຮ້ອຍເນາະ. ແລ້ວໄປເບິ່ງການຂຸດນະ ແປັບດຽວກໍຂຸດໄດ້ໄວຢູ່ເນາະ. ໂອເຄ ມີແຕ່ສ່ຳນີ້ແຫຼະ. ແລະ ພຣູຟການຖອນແມ່ນຂັ້ນຕອນທຳອິດຫັ້ນແຫຼະ.